ມື້ນີ້ກະທາງວາລາຊິມາເບິ່ງສູ່ເພິ່ນເນາະ ແລະມາຕິດຕາມເນາະພີ່ນ້ອງເອີຍ. ພຸ້ນກະພາກັນເຮັດວຽກເຮືອນວຽກຊານພີ່ນ້ອງເອີຍ ທຳຄວາມສະອາດບ້ານບໍ່ ຫຼືແນວໃດກໍບໍ່ຮູ້ພີ່ນ້ອງເອີຍ. ນີ້ເພິ່ນກະດັງໄຟໃນຕະລ່າງນະພີ່ນ້ອງເອີຍ. ນີ້ໃນບ່ອນເຮືອນຄົວເພິ່ນກະຊິແບບນີ້ລະພີ່ນ້ອງເອີຍ. ອ້າວ ຫົວຈຸກ ສະບາຍດີຫົວຈຸກ. ສະບາຍດີ. ອັນນີ້ນ້ອງອຽງ ອັນນີ້ນ້ອງອຽງຫົວຈຸກເດ້ເນາະ ພຸ້ນ ທາງພໍ່ເພິ່ນ. ຄັກອີ່ຫຼີພີ່ນ້ອງເອີຍ ມື້ນີ້ຂະຫຍັນເນາະ. ດຸວ່າ ຮູ້ຈັກທຳຄວາມສະອາດພີ່ນ້ອງເອີຍ ມື້ນີ້ປັດກວາດເດີໄອ້ມື່ນ ປັດໂຮມກັນໄວ້ແລ້ວຈູດ. ໂຕໃດອັນນີ້ມັນໃຊ້ໄດ້ກໍເອົາໄປ ອັນນ່າ ເຮັດຮົ້ວເຮັດສວນເຈົ້າ. ແກ້ວນີ້ລູກເຈົ້າມັກປະຕີນແລ່ນ ອັນຕະລາຍເດ້ເນາະ. ພີ່ນ້ອງເອີຍ ນີ້ຂະຫຍັນກັນທັງຄອບຄົວເລີຍ. ພີ່ນ້ອງເອີຍ ຈູດບາດນີ້ ເປົ່າແລ້ວພີ່ນ້ອງເອີຍ ພຸ້ນ. ຕິດແລ້ວບາດນີ້ ມັນຍັງແດດຢູ່ ລຸກໄວຢູ່ເນາະ. ແມ່ນແຫຼະ. ລຸກບຶນໆ. ພີ່ນ້ອງເອີຍເນາະ ຕັດພາບມາຢູ່ທາງບ້ານ ຫຼືວ່າທາງເຮືອນອ້າຍມື່ນ ພີ່ນ້ອງເອີຍເນາະ. ມື້ນີ້ກະທາງວາລາຊິມາເບິ່ງສູ່ເພິ່ນເນາະ ແລະມາຕິດຕາມເນາະ ພີ່ນ້ອງເອີຍ. ພຸ້ນກະພາກັນເຮັດວຽກເຮືອນວຽກຊານ ພີ່ນ້ອງເອີຍ ທຳຄວາມສະອາດບ້ານບໍ່ ຫຼືແນວໃດກໍບໍ່ຮູ້ ພີ່ນ້ອງເອີຍ. ນີ້ເພິ່ນກະດັງໄຟໃນຕະລ່າງນະ ພີ່ນ້ອງເອີຍ. ນີ້ໃນບ່ອນເຮືອນຄົວເພິ່ນກະຊິແບບນີ້ລະ ພີ່ນ້ອງເອີຍ. ອ້າວ ຫົວຈຸກ ສະບາຍດີຫົວຈຸກ. ສະບາຍດີ. ອັນນີ້ນ້ອງອຽງ ອັນນີ້ນ້ອງອຽງຫົວຈຸກເດ້ເນາະ ພຸ້ນ ທາງພໍ່ເພິ່ນ. ຄັກອີ່ຫຼີພີ່ນ້ອງເອີຍ ມື້ນີ້ຂະຫຍັນເນາະ. ດຸວ່າ ຮູ້ຈັກທຳຄວາມສະອາດພີ່ນ້ອງເອີຍ ມື້ນີ້ປັດກວາດເດີໄອ້ມື່ນ ປັດໂຮມກັນໄວ້ແລ້ວຈູດ. ໂຕໃດອັນນີ້ມັນໃຊ້ໄດ້ກໍເອົາໄປ ອັນນ່າ ເຮັດຮົ້ວເຮັດສວນເຈົ້າ. ແກ້ວນີ້ລູກເຈົ້າມັກປະຕີນແລ່ນ ອັນຕະລາຍເດ້ເນາະ. ພີ່ນ້ອງເອີຍ ກໍມາຢ້ຽມມາຢາມເພິ່ນພີ່ນ້ອງເອີຍ. ມື້ນີ້ກໍໄດ້ ຫຼັງຈາກອອກມາແຕ່ທາງເຮືອນເອື້ອຍບຸນມີພີ່ນ້ອງເອີຍເນາະ. ນີ້ ໂອ້ ໄມ້ກວາດບໍ່ນະ? ໂອ້ ຄັກອີ່ຫຼີ. ກວາດເສດໄມ້ ທຳຄວາມສະອາດ ມັນຈະໄດ້ແປ້ນບາດນີ້ເຮືອນເຮົາ. ບໍ່ຮົກແລ້ວພີ່ນ້ອງເອີຍ ບາດນີ້ເນາະ ມີເຮືອນໃໝ່ ແລ້ວກໍທຳຄວາມສະອາດ ມັນກໍໂອເຄ. ພີ່ນ້ອງເອີຍ ກໍໃຫ້ຊຸມເພິ່ນທຳຄວາມສະອາດພີ່ນ້ອງເອີຍ. ນີ້ ໄມ້ເຈົ້າເກັບໄວ້ນີ້ເດີ ຕໍ່ເຕີມຂ້າງນັ້ນຫາ ອັນນັ້ນ ແມ່ນແຫຼະ ໄປບັງຫັ້ນນະ ເຈົ້າສອດໃສ່ຄືນີ້ໄວ້ກໍໄດ້ ຫຼືວ່າເຈົ້າສານຕໍ່ເລີຍກໍໄດ້. ຂ້າງນະເຈົ້າແອ້ມແລ້ວບໍ່? ຍັງ ຍັງເລີຍ. ໂດຍ. ພີ່ນ້ອງເອີຍ ບໍ່ທັນໄດ້ແອບເລີຍ. ນີ້ ຂະຫຍັນກັນທັງຄອບຄົວເລີຍມື້ນີ້. ຫຍັງ ຫຍັງນະ? ເພິ່ນຖອນຫຼັກ. ເສດໄມ້ນະ ເຮົາກໍຈູດເລີຍເນາະ ມັນກໍຈະໄດ້ສະອາດ ພີ່ນ້ອງເອີຍ. ປົກກະຕິເພິ່ນບໍ່ໄດ້ຢູ່ເຮືອນເດ້ ປົກກະຕິເພິ່ນໄປຫາກິນນະ. ມື້ວານເພິ່ນກໍໄປຫາກິນ ມື້ວານນີ້ຫຼາຍເຕີບບໍ່ ໄປຫາກິນໃນມື້? ເອີ ໃຊ້ຫຼາຍຢູ່. ຫຼາຍເນາະ ພໍໄດ້ກິນເນາະ. ເອີ ເອົາມາເຮັດໃຫ້ກິນ ແກງບໍ່? ແກງ ລາບເອົາ. ລາບບໍ່? ໂດຍ. ໂອ້ ລາບນີ້ປາໃຫຍ່ເດ້ເນາະ. ບໍ່ນະ ປານ້ອຍນີ້ນະ. ເອີ ຫາກລາບໄດ້ ລາບໄດ້. ໂອ້ ແຊບເລີຍເນາະ. ແມ່ນລະ. ພີ່ນ້ອງເອີຍ ປາຫຍັງໄດ້ບ້ານເຈົ້າ? ປາ ປາຫຍັງກໍເຂົາ ເຮົາບໍ່ຈັກເຂົາ. ພາສາເຈົ້າເດ້ ຮ້ອງປາຫຍັງພາສາເຈົ້າ? ພາສາເຮົາອະ? ອາກາຣຽລ. ອໍ ອາກາຣຽລ. ໂດຍ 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 ໂດຍ. ອໍ ອາກາປາເພຍ. ບໍ່ແມ່ນ ບໍ່ແມ່ນປາເພຍ. ອາກາຣຽ ກາຣຽລພາສາ. ເອີ ອາກາຣຽ ລາວນີ້ເຮົາກໍຍັງບໍ່ຈັກ. ເອີ ໜ້າຈະເປັນປາລຽວຊື່ມັນບໍ່? ປາມັນເຮັດຊີ້ ໄດ້ໃຫຍ່ນະ ປາສ່ຳແຂນເດັກນ້ອຍນີ້. ໂອ້ ປາສ່ຳແຂນເດັກນ້ອຍ. ໂດຍ ໂດຍ. ຖືວ່າໂຊກດີແຕ່ປາໃຫຍ່ເນາະ. ໂດຍ ໂດຍ. ໄດ້ຮອດປາໃຫຍ່ ອາກາ ພີ່ນ້ອງເອີຍ ພາສາທີ່ເພິ່ນ ອາກາເຣຍ. ແມ່ນແຫຼະ. ປາຄໍ່ນີ້ເຂົາຮ້ອງຫຍັງນະ ອາກາຫຍັງ? ກະຈົງ. ອາຈົງ. ໂດຍ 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 ໂດຍ. ອາກາຈົງ. ໂດຍ ໂດຍ ໂດຍ. ໂອ້ ປາເຂັງເດ້ຫະ? ປາເຂັງກັບປາເຂັງຄືກັນ. ປາເຂັງຄືກັນອີກ. ໂດຍ. ແລ້ວປາຄໍ່ພັດແປກ ຄືວ່າປາເຂັງກໍຊິມີຊື່ໃໝ່ ປາເຂັງຄືກັນເນາະ. ໂດຍ ບໍ່. ປາກົດເດ້ຫະ ປາກົດ? ປາກົດນັ້ນວະ. ເອີ້ນວ່າປາກົດ. ເອີ້ນປາກົດຄືກັນເນາະ. ປາກົດຄືກັນແຫຼະ. ອໍ ພາສາເຮົາວ່າ ອັນ ປາກົດຄືກັນແຫຼະ. ເອີ ພາສາເຮົາ ກາກົດ. ໂດຍ ໂດຍ ໂດຍ. ອາກາກົດເນາະ. ໂດຍ ໂດຍ. ໂອ້ ອາກາກົດ ພີ່ນ້ອງເອີຍ ຂະແຍງ ປາຂະແຍງເນາະ. ປາຂະແຍງກັບປາຂະແຍງຄືກັນ. ປາຂະແຍງເນາະ. ໂດຍ ໂດຍ. ເອີ ອັນນ່າ ອັນຜິດແຕ່ປາຄໍ່ເນາະ. ໂດຍ. ອາລຽວ. ໂດຍ ໂດຍ ໂດຍ. ແລ້ວປາຊິວ ປາຊິວເດ້ຊະ? ປາຊິວກັບປາຊິວຄືກັນ. ເອົາ ປາຊິວຄືກັນເລີຍລະບາດນີ້ເນາະ ປາຊິວ. ເອີ ເຂົ້າໃຈແລ້ວພີ່ນ້ອງເອີຍ ປາຊິວຄືກັນເພິ່ນວ່າ. ເອີ ແປນໄດ້ບາດນີ້ເນາະ ສະອາດງາມຫູງາມຕາເລີຍພີ່ນ້ອງເອີຍ ນີ້. ຈູດບາດນີ້ເນາະ ຫຼັງຈາກອອກມາແຕ່ທາງອັນເຮືອນເອື້ອຍບຸນມີ ພີ່ນ້ອງເອີຍ ເຮົາລະກໍມາແວະຢ້ຽມຢາມເພິ່ນເນາະ. ແຕ່ວ່າໃນສ່ວນຂອງອັນທໍ່ແປັບ ພີ່ນ້ອງ ກໍນານເຂົ້າມາ ເພາະວ່າມັນໄກ ພີ່ນ້ອງເອີຍ. ຖ້າເກີດວ່າເພິ່ນຊິເຂົ້າມາກໍເສຍຄ່ານ້ຳມູກນ້ຳມັນເນາະ ມັນຕ້ອງມີງານກ່ອນ ເຂົາຈັ່ງໄດ້ເຂົ້າມາເນາະ. ເພາະວ່າການຂີ່ລົດໄຖ ລົດອັນນ່າເຈາະນ້ຳເຂົ້າມາ ມັນກໍໃຊ້ນ້ຳມູກນ້ຳມັນ ພີ່ນ້ອງເອີຍ. ນ້ຳມັນດຽວນີ້ຫາຂາດປ້ຳ. ອ້າຍ ພີ່ນ້ອງເອີຍ ຈັກເຮັດຈັ່ງໃດ ອົດເອົາກ່ອນເດີ ອ້າຍໝື່ນເດີ. ໂດຍ ໂດຍ ໂດຍ. ເອົາ ຈັ່ງໃດກະອົດເອົາກ່ອນ. ທາງວາລາກະຖາມຢູ່ ເພິ່ນວ່າ ໂອ້ຍ ຍັງບໍ່ທັນມາຢູ່ ເຂົາບໍ່ມີງານ ເພິ່ນວ່າ ຖ້າເຂົາມີຈ້າງງານຈັ່ງຊິມາ. ແຕ່ໃນສ່ວນຂອງວາລາກະ ອັນ ຢາກໃຫ້ເພິ່ນໄດ້ໄວໆຢູ່ ພີ່ນ້ອງເອີຍເນາະ. ແຕ່ທາງລົດນ້ຳເພິ່ນກໍຕ້ອງມາແລ້ວ ມີວຽກມີງານເຂົາຈຶ່ງມາເນາະ. ຢູ່ຊື່ເຂົາຊິມາໂລດ ມັນກະລຸກທຶນແລ້ວພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ ອົດເອົາກ່ອນໃນສ່ວນຂອງເຈົ້າກໍເດີ. ໂດຍ. ພີ່ນ້ອງເອີຍ ຈູດບາດນີ້ ເປົ່າແລ້ວພີ່ນ້ອງເອີຍ ພຸ້ນ. ຕິດແລ້ວບາດນີ້ ມັນຍັງແດດຢູ່ ລຸກໄວຢູ່ເນາະ. ແມ່ນແຫຼະ. ລຸກບຶນໆເລີຍພີ່ນ້ອງເອີຍ ຄວັນຄຸ້ມໆເນາະ. ນີ້ແຫຼະສະໄຕເຮືອນອ້າຍໝື່ນເນາະ ສະໄຕແບບວ່າເຮັດຍາວເລີຍພີ່ນ້ອງເອີຍ. ຖ້າຢູ່ໄດ໋ພີ່ນ້ອງເອີຍ ໄໝ້ຄວັນຄຸ້ມໆເລີຍ ສະອາດໄດ໋ບາດນີ້ ຈູດແລ້ວກໍໄດ້ ພໍຢູ່ຢູ່. ຈັກໜ້ອຍນີ້ ອັນນ່າ ເດືອນ 6 ເດືອນ 7 ເດືອນ 8 ເຂົ້າໄປນີ້ ມັນຊິສູງພຽງຫົວເຂົ່າໄປເດ້ເນາະ. ໂດຍໆ ມັນສູງພຽງນີ້ກະ ຕັດຖິ້ມເດີ. ຕັດເອົານະ. ເອົາຜ້າຕັດອອກ. ນີ້ແຫຼະພີ່ນ້ອງເອີຍ ກະມາເບິ່ງຊະເພິ່ນເກັບກວາດທຳຄວາມສະອາດເນາະ. ແມ່ນລະ. ຢ່າໃຫ້ມັນຮົກເດີບາດນີ້ເດີ. ໂດຍໆໆ. ພາກັນ ອັນນ່າ ຈູດເນາະ ຖ້າຮົກຫຼາຍກະ ຕະກີ້ເຈົ້າຢ້ານໝາວໍ້ ບາດນີ້ມັນເປັນອັນງູເຫົ່າເດ້ບາດນີ້ໄດ໋. ໂດຍໆໆ. ມັນແຮ່ງໃນກວ່າໝາວໍ້ໄດ໋ມັນເນາະ. ແມ່ນລະ. ໝາວໍ້ມັນໂດດອັນນັ້ນຂຶ້ນບໍ່ໄດ້ ບາດງູເຫົ່າມັນເລື່ອຍຂຶ້ນໄດ້ເດ້ບາດນີ້ເນາະ. ໂດຍໆໆ. ແຮ່ງໜັກກວ່າໝາວໍ້ອີກບາດນີ້ ມັນຮົກເດ້ ມັນຊິຄິດວ່າສະຖານທີ່ສັງອີກເດ້ ຂຶ້ນໄປເບິ່ງກ່ອນວ່າ ຂຶ້ນໄປຈະເອ ເຈົ້າລະຫ້ວຍ ໜັກກວ່າໝາວໍ້ເດ້ເນາະ. ໂດຍໆໆ ແມ່ນ. ຫາກສ່ວນຫຼາຍມັນເປັນງູອັນນັ້ນເດ້ ງູທຳທວນ ງູສາມຫຼ່ຽມ. ໂດຍໆໆ. ມັນມັກໄດ້ເຮືອນຮົກນີ້ໄດ໋. ແມ່ນລະ. ແມ່ນບໍ່? ເຄີຍໄດ້ຍິນຊາຢູ່ບໍ່ຕະກີ້ ແບບມັນຂຶ້ນເຮືອນຄົນແລ້ວມັນຕອດຕາຍ? ເຄີຍຍິນ ເຄີຍໄດ້ຍິນ. ເຄີຍໄດ້ຍິນເນາະ. ໂດຍໆໆ ແມ່ນ. ບັດຫັ້ນກະງູກະບ້າເນາະ. ໂດຍໆ. ງູກະບ້າກໍມັກຂຶ້ນເຮືອນເດ້. ໂດຍ ແມ່ນລະ. ແມ່ນບໍ່? ແຖວເຈົ້າມັນຕິດດົງນີ້ ງູກະບ້າແລ້ວມັນຊິມັກ ມັນເນາະ ແຖວນີ້ມັນມີຫຼາຍ. ແມ່ນ ໃຫ້ເຈົ້າລະວັງ. ໂດຍ. ຖ້າມັນຂຶ້ນໄປນອນນຳເຈົ້ານີ້ ມັນບໍ່ໄດ້ນອນທຳມະດາເດ້. ໂດຍ. ເນາະ ມັນນອນແລ້ວມັນກອດໃສ່ພ້ອມອີກ ມັນໄປຕອດສົບໃສ່ໃຫ້ເປີບັກໃຫຍ່ເນາະ. ໂດຍ. ອັນຕະລາຍເດ້ນີ້ຫວ່າ ທຳຄວາມສະອາດເດີ. ໂດຍໆ. ນີ້ແຫຼະພີ່ນ້ອງເອີຍ ຖ້າມັນແປນ ງູງຽວແຂ້ວກະປອມກໍບໍ່ມີ. ໂດຍ. ຍຸງກໍບໍ່ມັກເນາະ. ແມ່ນລະ. ພີ່ນ້ອງເອີຍ ນີ້ໄຟກໍລຸກທຸນໆ ສອງກອງບັດນີ້ເນາະ. ຮູ້ສຶກວ່າມື້ນີ້ລົມເຢັນໆເນາະ. ໂດຍໆ. ລົມເຢັນແປກໆ ພີ່ນ້ອງເອີຍ. ບອກວ່າຝົນຕົກແຕ່ມື້ນີ້ກໍບໍ່ເຫັນຝົນ. ຖ້າມື້ໃດຝົນຊິຕົກອະ ມັນຮ້ອນແຮງໆອະ. ອັນນີ້ລົມເຢັນນີ້ ຈະຄືຍາມໜາວນີ້. ແມ່ນ. ບໍ່ຮູ້ພີ່ນ້ອງເອີຍ ລົມວອຍໆຂຶ້ນມາ ແປກແຮງອີ່ຫຼີ. ເຈົ້າຊິໜາວເດືອນ 5 ເດືອນ 6 ເນາະ. ໂດຍໆ. ຄຳໜາວນີ້ ປີນີ້ນີ້ຍາກນະ ເຮັດນາ. ເປັນຈັ່ງໃດ ຝົນບໍ່ມີ? ຝົນບໍ່ຢາກມີແບບນີ້ແຫຼະ ເນາະ. ເຈົ້າເດົາໄດ້ເນາະ. ເຈົ້າໄປເບິ່ງຫຍັງມາ? ບໍ່ ບໍ່ໄດ້ໄປເບິ່ງຫຍັງ ກໍເຮົາເຄີຍເຫັນແບບນີ້. ເວລາຝົນ ເວລາທີ່ຝົນ ແຕ່ລະປີ ປີໂຕໃດກໍດີກໍ ອໍ ແບບ ມັນບໍ່ໄດ້ເປັນແບບນີ້ ມັນບໍ່ເປັນແບບນີ້ເນາະ. ໂດຍໆ. ອັນນີ້ມັນອອກສີໜາວໆ ມີແຕ່ມັນອອກແດດໂລດ ແດດສອງສາມມື້ກໍຝົນຕົກ ແດດສອງສາມມື້ກໍຝົນຕົກ. ແມ່ນຄວາມເນາະ. ອັນນີ້ມັນໜາວຈະຄືເດືອນ 12 ເນາະ ຄືຍາມ ເດືອນ 12 ເດືອນ 12 ເດືອນ 3. ວ່າຊັ້ນເນາະ. ໂດຍ. ເນາະ ກໍເຈົ້າຊິແມ່ນຄວາມທາງອ້າຍໝື່ນເວົ້າກັນເນາະ. ອັນນີ້ໂຫລາສາດພີ່ນ້ອງ ໝໍເດົາ ໝໍດູໝໍເດົາເນາະ. ໂດຍໆ. ກໍໜ້າຈະລໍລຸ້ນນຳກັນພີ່ນ້ອງເອີຍ ຝົນປີນີ້ ແຕ່ວ່າກະຕົກຕັ້ງແຕ່ທິດຫຼັງພຸ້ນເນາະ. ໂດຍໆ. ທິດນີ້ຍັງບໍ່ຕົກເນາະ. ຕອນເຮົາຊິຫວ່ານການີ້ມັນຍາກ ເນາະ ມັນຍາກ. ອໍ ມັນມີກາລະມັນຍາກອີກ ຊິດຳນາ. ໂອ້ ແລ້ງວ່າຊັ້ນຊະ. ໂດຍ ແບບນັ້ນແຫຼະ. ແປດສອງຫົນໄດ້ເຂົາວ່າປີນີ້. ໂດຍໆ ເນາະ ນັ້ນແຫຼະ. ແປດສອງຫົນ ຄົນສອງໃຈພີ່ນ້ອງເອີຍ. ອ້າຍໝື່ນກໍສອງໃຈບໍ່ລະ? ບໍ່ ໃຈດຽວນະ. ໂດຍ. ພີ່ນ້ອງເອີຍ. ຄັນສອງໃຈນັ້ນ ຄັນເອົາ ຄັນເອົາໃຈສອງໃຈນັ້ນ ຢ້ານໃຈບໍ່ເຕັມ ຢ້ານເອົາເມຍໃໝ່ອີກ. ໂອ້ ຢ້ານປະເມຍເກົ່າ. ບໍ່ປະດອກເນາະ ຕອນນີ້ເນາະ. ບໍ່. ໃຈດຽວເນາະ. ໂດຍໆ. ອັນນີ້ໂບລານເພິ່ນເວົ້າດອກ ແປດສອງຫົນພີ່ນ້ອງເອີຍ. ໂດຍ. ບາງເທື່ອຝົນມັນຊິກັ້ນເດີ ກັ້ນແລ້ວມັນ ຝຸ່ນມັນໄປໜັກເດືອນ 7. ແປດສອງຄົນຄື ໂດຍ ເດືອນ 8 ກໍຍັງເດືອນ 8 ອີກຈັ່ງຊີ້ນະ. ໂດຍ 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 ເນາະ. ໂດຍ ສອງຄົນເດ້ ພຸ້ນແຫຼະ ບາງຄົນກໍຊິໄປໄດ້ກ້າເດືອນ 8 ເດືອນ 9 ໂດຍ ເດືອນ 9 ມາພັດນ້ຳຖ້ວມບາງເທື່ອ. ໂດຍ ຊິເປັນແບບຊັ້ນເນາະ. ເວລາເຂົ້າເຮົາດຳນາແລ້ວ ມັນງາມກໍນ້ຳຖ້ວມ ໄປຖ້ວມເອົາອີກ. ແມ່ນໆໆ ເນາະ. ເຮົາກໍເຮັດບໍ່ໄດ້ ເຮັດດຳນານີ້ກໍບໍ່ພໍໄດ້. ແລ້ວກໍຄິດວ່າສ່ຳພໍ່ສ່ຳປູ່ສ່ຳຍ່າກໍເຮົາເຄີຍເຮັດ ກໍເຮັດໄປເລື້ອຍໆ ແບບນີ້ແຫຼະ. ປີນີ້ກະວ່າຊິໄດ້ກິນຢູ່ບໍ່ລະ? ຈັກ ນານ້ຳຖ້ວມເຈົ້າ ເຈົ້າຊິໄດ້ກິນເດ້ ເຂົາວ່ານ້ຳບໍ່ຖ້ວມ. ຄັນນ້ຳບໍ່ຖ້ວມມັນໄດ້ກິນ ແລ້ວກໍເຮົາກໍມັນຍາກ ໄດ້ຍາກ ຍັງຍາກ ມັນມີລົດນີ້ແຫຼະ ເຮັດນາກັບກຳລັງໝູ່ນີ້ແຫຼະ ເຮົາກໍນີ້ແຫຼະ ເຮົາ ໂອ້ ເຈົ້າຍາກບໍ່ມີລົດໄຖນີ້ເນາະ. ມັນມີລົດໄຖ ເຮົາຍັງອຸກໃຈຢູ່. ອຸກໃຈເນາະ. ນັ້ນແຫຼະ ຄັນມີລົດໄຖແຫຼະ ໂອເຄ ໂອເຄເລີຍ. ໂອເຄ ໄປຫາເຮັດນາໝູ່ກໍໄດ້ອີກ. ໂດຍ ໂດຍ ເຮັດນາເຈົ້າຂອງແດ່. ແມ່ນ. ເຈົ້າມີນາບໍ່? ມີ ເຮົານະ ຫາກບໍ່ຫຼາຍ. ບໍ່ຫຼາຍ ນາໝູ່ກໍມີ ໝູ່ເຮັດ ກໍເຮົາກໍທຶນຮອນມັນບໍ່ມີນີ້ ມັນບໍ່ມີລົດໄຖນີ້ ເຮົາເຮັດບໍ່ໄດ້. ບາດນີ້ບວກໃສ່ກັບນ້ຳມັນກໍແພງ. ໂດຍ ແມ່ນແຫຼະ. ມີລົດໄຖມາກໍເອົາໄປມາຊິໃຊ້ປະໂຫຍດບໍ່ໄດ້ພີ່ນ້ອງ ລົດນ້ຳມັນກໍແພງເນາະ. ໂດຍ ໂດຍ ລິດ 50 ເນາະ. ໂດຍ ໂດຍ 10 ລິດກໍ 500,000. ໂດຍ 20 ລິດ. ຄັນເຮົາບໍ່ໄດ້ເຈັບໄດ້ໄຂ້ ເນາະ ດຳລິດ 50 ເຮົາສູ້ໄດ້. ເຮົາສູ້ໄດ້ ເຮົາມີລົດໄຖ ວ່າເຮົາສູ້ໄດ້. ອັນນີ້ເຮົາບໍ່ມີລົດໄຖ ເນາະ. ເຮົາຊື້ນ້ຳມັນກໍຊື້ລະໆ ເຮົາບໍ່ມີລົດໄຖນະ. ຊື້ກໍຊື້ຕາມຫຼັງໝູ່ ໝູ່ເຮັດແລ້ວກ່ອນ ກໍເຮົາກໍຈັ່ງເຮັດ. ເພື່ອຊິໄດ້ກິນນຳເຂົາ ບໍ່ມີເຮົາ. ໂອ້ ຄວາມທຸກ ເນາະ ທຸກນີ້ເຫັນແລ້ວ ເຫັນແລ້ວເນາະ. ໂດຍ ໂດຍ ໂດຍ. ຈົນບໍ່ມີຮອດຫຼັງຄາ ຄວາມຮັ່ງຍັງບໍ່ມີ ຍັງບໍ່ທັນເຫັນ ບໍ່ທັນເຫັນ ຈັກມັນເປັນແນວໃດ ຄວາມຮັ່ງ. ທີ່ຜ່ານມາກະເບິດກຳລັງໃຈເນາະ ແຕ່ກີ້ເນາະ. ໂດຍ ກຳລັງໃຈຈະບໍ່ມີເລີຍແມ່ນບໍ່? ບໍ່ມີເລີຍ. ອັນນີ້ກະບຸນແຫຼະ ກະສ່ຳນີ້ກະດີໃຈ. ພີ່ນ້ອງເອີຍ ບຸນຫຼາຍ. ໂດຍ ເນາະ ໂດຍ ສ່ຳນີ້ບຸນແລ້ວເພິ່ນວ່າ. ສ່ຳນີ້ກໍພໍນອນ. ສາທຸເນາະ ໂມທະນາບຸນນຳພີ່ນ້ອງເອີຍ ຜູ້ທີ່ຊ່ອຍກໍຄືທາງແມ່ຕູ້ USA ແລ້ວກໍທາງອ້າຍດອນເນາະ ແລ້ວກໍເອື້ອຍນ້ອຍ ແລ້ວກໍ ໂດຍ ທາງອ້າຍເພິ່ນຈາກອັນນ່າ USA ພີ່ນ້ອງເພິ່ນກໍບໍ່ອອກຊື່ອອກສຽງອອກນາມດອກເນາະ. ໂດຍ ຊ່ອຍເຫຼືອໃນເຂດນີ້ ແລ້ວກໍໜ້າຈະເປັນຫຼັງຄາ ກໍໜ້າຈະເປັນເອື້ອຍລິຊາ ພີ່ນ້ອງຊ່ອຍເຫຼືອເພິ່ນ ພີ່ນ້ອງເອີຍເນາະ. ແຕ່ທາງວາລະກໍຈົກເງິນຂອງທາງອ້າຍດອນຊື້ເພີ່ມມາອີກເນາະ ໂດຍ ສັງກະສີ ພີ່ນ້ອງເອີຍເນາະ. ແຕ່ວ່າງົບຂອງເຈົ້າຍັງເຫຼືອ 700,000 ເດີ. ໂດຍ ໂດຍ ເຮົາຈະໄວ້ຈ່າຍຄ່ານ້ຳຫຍັງໃຫ້ເຈົ້າ ແລ້ວກໍເຫຼືອກໍຊິມອບໃຫ້ເຈົ້າເດີ. ໂດຍ ເອົາ ສູ້ຕໍ່ໄປເດີອ້າຍໝື່ນເດີ. ໂດຍ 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 ເອົາ ບໍ່ມີກໍອົດເອົາ ສູ້ໄປເນາະ. ໂດຍ ເຮົາໄດ້ສ່ຳນີ້ແລ້ວກໍ ແມ່ນແຫຼະ ສູ້ມີກຳລັງໃຈຂຶ້ນມາເລື້ອຍໆເນາະ. ໂດຍ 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 ເອົາ ພີ່ນ້ອງເອີຍ ຂໍເປັນກຳລັງໃຈໃຫ້ເດີ. ໂດຍ ສູ້ຕໍ່ໄປເນາະ. ໂດຍ ເອົາ ພີ່ນ້ອງເອີຍ ຄລິບນີ້ກະນີ້ແຫຼະ ມາອັບເດດ ແລ້ວກະຢ້ຽມຢາມເພິ່ນຄືເກົ່າພີ່ນ້ອງ ແລ້ວກະນີ້ມາໃຫ້ກຳລັງໃຈເພິ່ນສູ້ຕໍ່ໄປ ທາງອ້າຍໝື່ນກໍໄດ້. ເອົາ ພົບພໍ້ກັນໃໝ່ເນາະ. ສະບາຍດີ. ໂດຍ ສະບາຍດີ ແລະ ສະຫວັດດີພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ເອົາ ໄປຕິດຕາມຄລິບຕອນຕໍ່ໄປ. ບາຍບາຍ.